ໂອເຄ ມາໃນຄລິບນີ້ເນາະ ຂ້າພະເຈົ້າຈະມາຣີວິວເຖິງວິທີການທີ່ເຮັດແນວໃດເນາະ ເຮົາຈຶ່ງສາມາດເອົາເງິນຂອງຕົວເອງໄປຝາກກິນດອກເບ້ຍໄດ້ເນາະ. ໃນຄລິບນີ້ຂ້າພະເຈົ້າມີແຕ່ວ່າມາຣີວິວ ແລະ ມາແບ່ງປັນໃຫ້ຊື່ໆ ບໍ່ແມ່ນມີເຈດຕະນາໃນການຊັກຊວນຕໍ່ການລົງທຶນນະ. ສະນັ້ນ ຫຼັງຈາກທີ່ພວກເຮົາເນາະ ມີເງິນເກັບເປັນເງິນກ້ອນຂອງຕົວເອງເນາະ ເຮັດແນວໃດໃຫ້ເງິນກ້ອນຂອງຕົວເອງງອກງາມຂຶ້ນມາ ແລະ ມັນເກີດດອກອອກຜົນຂຶ້ນມາເນາະ. ສະນັ້ນ ເຮົາຈຶ່ງຈຳເປັນທີ່ຈະຕ້ອງເອົາເງິນຂອງຕົວເອງເອົາໄປຝາກກິນດອກ ຫຼື ເອົາໄປທຳທຸລະກຳ ເອົາໄປເຮັດທຸລະກິດອື່ນໆນະ. ແຕ່ວ່າໃນນີ້ແມ່ນບອກເຖິງວ່າສາຍກິນດອກເບ້ຍເນາະ. ຖ້າເຮົາມີເງິນກ້ອນໜຶ່ງແລ້ວ ເຮົາຢາກໃຫ້ເງິນກ້ອນນັ້ນຝາກ ແລະ ໄດ້ຮັບດອກເບ້ຍກັບມາ ເຮົາຊິເຮັດຢ່າງໃດເນາະ? ໃນກໍລະນີນີ້ເນາະ ຂ້າພະເຈົ້າຈະສອນເນາະ ຢູ່ໃນການຝາກຢູ່ Exchange Valbix ເລີຍນະຮະ. ແລະກໍ Exchange ຕົວນີ້ນະ ມັນຈະເປັນ Exchange ໜຶ່ງທີ່ເກັບກຳນະ ສິນຊັບດິຈິຕອນ. ເງິນໂດລາທຳມະດາຈະໂອນເຂົ້ານີ້ບໍ່ໄດ້ນະ ຈະຕ້ອງເປັນສິນຊັບດິຈິຕອນເທົ່ານັ້ນນະຮະ ແລະກໍເປັນ USDT ຫຼື ສະກຸນອື່ນໆກໍຕາມເນາະ ທີ່ເປັນສິນຊັບດິຈິຕອນເທົ່ານັ້ນ ຫຼື ເອີ້ນຄຳໜຶ່ງວ່າເປັນເງິນ Cryptocurrency ເນາະ. ເມື່ອເວລາເຮົາຢາກໂອນເງິນເຂົ້າເນາະ ເພື່ອຈະມາຝາກກິນດອກເບ້ຍເນາະ ເຮົາຊິເຮັດຈັ່ງໃດເນາະ? ເຮົາກໍມາທີ່ Deposit ຕົວນີ້ເລີຍກໍໄດ້ນະ Deposit ຕົວນີ້ເລີຍກໍໄດ້ນະ. ຖ້າຜູ້ໃດຍັງບໍ່ມີແອັບຕົວນີ້ ຫຼື ຍັງບໍ່ທັນມີ Exchange ຕົວນີ້ນະ ໃຫ້ໄປສະໝັກເລີຍ ແລະ ຢືນຢັນຕົວຕົນໃຫ້ຜ່ານສອງຂັ້ນຕອນນະ ຢູ່ໃນເລເວລທີສອງຂຶ້ນໄປ ມັນຈຶ່ງສາມາດຖອນເງິນຂອງຕົວເອງໄດ້. ຖ້າບໍ່ດັ່ງນັ້ນ ທາງ Exchange ຊິບໍ່ໃຫ້ເຮົາຖອນນະ ເງິນຂອງເຮົາກໍຊິຫຍຸ້ງຍາກຕໍ່ການແກ້ໄຂບັນຫາ. ສະນັ້ນ ຂ້າພະເຈົ້າກໍເລີຍວ່າ ໂອເຄ ຕ້ອງຕັດສິນໃຈວ່າ ຖ້າຊິຝາກກິນດອກ ຕ້ອງຢືນຢັນຕົວຕົນ ຕ້ອງ KYC ຫັ້ນແຫຼະ ຜ່ານກ່ອນ. ການທີ່ຈະ Deposit ເນາະ ເຮົາກໍມາທີ່ Deposit ຫຼືວ່າມາຢູ່ໃນຮູບນີ້ກໍໄດ້ Wallet ຕົວນີ້ກໍໄດ້ນະ Wallet ຕົວນີ້ ແລ້ວກໍມາທີ່ Deposit ຫຼື Deposit ເມນູຕົວນີ້ກໍໄດ້ນະ Deposit ນີ້ເດ້ນະ Deposit ມີ Wallet ຕົວໃດ ມາຕົວໃດກໍໄດ້ນະ ແຕ່ວ່າເຮົາເລືອກຄຳວ່າ Deposit ເນາະ. ເມື່ອເຮົາ Deposit ເນາະ ເຮົາຈະເລືອກຫຼຽນທີ່ເຮົາຈະຕ້ອງ Deposit ຫຼືວ່າເຮົາຝາກ ຕົວຢ່າງວ່າເຮົາຊິຝາກເປັນ USDT ເນາະ ເຮົາກໍເລືອກເອົາຫຼຽນອື່ນໆນີ້ເນາະ USDT ກໍຢູ່ນີ້ແລ້ວເນາະ ເຮົາກໍເລືອກເອົາ Chain ເນາະ Chain ຫຍັງເນາະ Chain ຕົວນີ້ແຫຼະ Chain ຫຼືວ່າ Network ນະ ເຮົາກໍເລືອກເອົາ Binance Smart Chain ນະ. ຂ້າພະເຈົ້າແນະນຳ Binance Smart Chain ນະ ເພາະວ່າພວກເຮົາກໍໃຊ້ Binance Smart Chain ສ່ວນຫຼາຍກໍໂອນມາແຕ່ Binance ຫຼືໂອນມາແຕ່ MetaMask ຫັ້ນແຫຼະເນາະ ກະເປົາທີ່ເຮົາເກັບກຳສິນຊັບດິຈິຕອນເທົ່ານັ້ນແຫຼະ. ເມື່ອເຮົາເຫັນຕົວນີ້ແລ້ວ ເຮົາກໍເອົາ QR code ນີ້ໄປສະແກນມາກໍໄດ້ ຫຼືເຮົາມາກົດ Copy ນີ້ກໍໄດ້ນະ Copy ນີ້ກໍໄດ້ ກົດ Copy ເນາະ ແລ້ວເຮົາເອົາໄປກອກ ຫຼືເອົາໄປວາງໄວ້ຢູ່ໃນກະເປົາອື່ນໆເນາະ ທີ່ເຮົາຈະຖອນອອກມາເນາະ. ຫຼັງຈາກທີ່ເຮົາຖອນອອກຈາກ MetaMask ຫຼືຢູ່ໃນ Binance ຫຼື Exchange ອື່ນກໍຕາມ ແລ້ວກໍມາເຂົ້າໃນຕົງນີ້ແລ້ວເນາະ ຂັ້ນຕອນເຮົາເອີ້ນໄດ້ລະ ເຮົາຊິເອີ້ນແນວໃດເນາະ? ຂັ້ນຕອນເຮົາເອີ້ນ ເຮົາກໍມາທີ່ເມນູ Wallet ເນາະ Wallet ຕົວນີ້ເນາະ Wallet ຕົວນີ້ ແລ້ວກໍເຮົາເລືອກ ຢູ່ໃນນີ້ຈະມີ Spot Wallet Future ແລ້ວກໍ P2P ແລ້ວກໍ Earn ນະ ຫຼືຢູ່ລຸ່ມພີ້ເນາະ ກໍມາເລືອກແຖວນີ້ກໍໄດ້ ເບິ່ງເນາະ ເມນູມັນຫຼາຍໆຢ່າງຢູ່ຕົວນີ້ ແຕ່ວ່າຈຸດປະສົງຂອງເຮົາແມ່ນ Earn ແມ່ນເຮົາມາຕົວນີ້ ຕົວນີ້ເລີຍນະ. ເຮົາມາເບິ່ງເງື່ອນໄຂເນາະ ກົດອີກເທື່ອໜຶ່ງເນາະ ຕົວນີ້ເນາະ ກົດອີກເທື່ອໜຶ່ງ ແລ້ວກໍເບິ່ງເງື່ອນໄຂຂອງເຂົາເນາະ ROI ແມ່ນວ່າດອກເບ້ຍ ການສັນຍາເອົາດອກເບ້ຍນະ USDT ໃຫ້ເພີ່ມຫຼາຍເລີຍເນາະ ເພີ່ມຫຼາຍ ມື້ວານນີ້ເຮົາກໍເພີ່ມນະ ອັນນີ້ກໍມາຫຼາຍເລີຍເນາະ ຖືວ່າເຂົາເຈົ້າໃຫ້ດອກເບ້ຍຫຼາຍເລີຍ Exchange ໃຫ້ດອກເບ້ຍຫຼາຍເລີຍນະ. ຂ້າພະເຈົ້າບໍ່ໄດ້ເປີດເຜີຍນະວ່າຜູ້ໃຫ້ດອກເບ້ຍນັ້ນແມ່ນໃຜນະ ຂ້າພະເຈົ້າບໍ່ໄດ້ບອກ ແຕ່ວ່າແທ້ຈິງແລ້ວກໍຢູ່ໃນໂລກນີ້ບໍ່ມີຜູ້ໃດໃຫ້ດອກເບ້ຍສູງປານນີ້ນະ ແຕ່ວ່າຕ້ອງຮູ້ນະ ເຮົາຕ້ອງສຶກສາໃຫ້ຮູ້ຈິງ ຈິງໆນະ ຈຶ່ງກ້າເອົາມາຝາກ. ອັນນີ້ກໍຄືຂ້າພະເຈົ້າໝັ້ນໃຈແລ້ວວ່າ ອັນນີ້ແມ່ນມັນບໍ່ມີຄວາມສ່ຽງນະ. ຕ້ອງໄດ້ສຶກສານະ. Exchange ອື່ນໆ ຂ້າພະເຈົ້າບໍ່ຮັບປະກັນໃຫ້ທຸກຄົນເລີຍນະ ແຕ່ວ່າ Exchange ນີ້ເຮົາຕ້ອງສຶກສາໃຫ້ຮອບຄອບນະຮະ. ອັນນີ້ກໍນອກເລື່ອງແຫຼະນະຮະ. ໂອເຄ ຫຼັງຈາກທີ່ເຮົາຕ້ອງການເບິ່ງວ່າ ຝາກແນວໃດເນາະ ເຮົາກໍ Earn ຕົວນີ້ແຫຼະ ມາກົດເມນູ Earn ຕົວນີ້ເລີຍເນາະ Earn ແລ້ວກໍເບິ່ງເງື່ອນໄຂຂອງເຂົາເນາະ ມີໃນ 21 ວັນໄດ້ຈັກເປີເຊັນ 30 ວັນ 60 ວັນ 120 ວັນເນາະ 120 ວັນຈະໄດ້ດອກເບ້ຍສູງກວ່າໝູ່ 40.76% ເນາະ ໂອ້ໂຫ ສູງເລີຍ. ແລ້ວກໍຖ້າເຮົາຢາກຝາກເທົ່າໃດ ຕົວຢ່າງວ່າເຮົາຢາກຝາກ 5,000 ຫຼຽນກີ້ນີ້ເນາະ ເຮົາໂອນມາ ຕົວຢ່າງວ່າໂອນມາປະມານ 5,000 ຫຼຽນ 1,000 ຫຼຽນກໍໄດ້ນະ ແຕ່ວ່າຂ້າພະເຈົ້າຝາກລະດັບ 1,000 ຫຼຽນບໍ່ໄດ້ແລ້ວນະ ເພາະວ່າອັນນີ້ແມ່ນຂ້າພະເຈົ້າກໍມີສິນຊັບຈຳນວນໜຶ່ງແລ້ວນະ. ສະນັ້ນກໍຝາກປະມານເກີນ 2,000 ຫຼຽນໄດ້ນະ ເຮົາກໍຝາກນີ້ແຫຼະນະ ຝາກກົດຢູ່ນີ້ເລີຍ ບ່ອນ amount ຕົວນີ້ເລີຍ ເຮົາພິມ 5,000 ຫຼຽນ ຕົວຢ່າງວ່າເຮົາຢາກຮູ້ວ່າເຮົາຝາກ 5,000 ຫຼຽນ ມັນກໍຊິໄດ້ດອກເບ້ຍມາເທົ່າໃດເນາະ ມັນກໍມາອອກມາຢູ່ນີ້ເລີຍເນາະ summary reward ຕົວນີ້ເລີຍເນາະ. ສະນັ້ນມັນຈະອອກມາ ຖ້າວ່າເຮົາຝາກ 5,000 ຫຼຽນ ໃນ 40.76% ນີ້ນະ ມັນຈະໄດ້ 2,038 ຫຼຽນເນາະ ພາຍໃນ 120 ວັນນະ 120 ວັນ ແລ້ວກໍ 120 ວັນນີ້ ມັນຈະທະຍອຍຈ່າຍໃຫ້ເຮົາ ເອົາ 2,000 ກວ່າຫຼຽນນີ້ນະ ເອົາມາຫານໃຫ້ 120 ວັນ ແລ້ວທະຍອຍຈ່າຍໃຫ້ເຮົາທຸກມື້ ທຸກມື້ ທຸກມື້ເນາະ. ຕັ້ງແຕ່ເລີ່ມເນາະ first ເນາະ ຖ້າເຮົາຝາກມື້ນີ້ນະ ມື້ນີ້ເປັນວັນທີ 26 ມັນຈະໄປຕົກໃສ່ມື້ວັນທີ 28 ຈຶ່ງຈ່າຍໃຫ້ເຮົາເນາະ ເພາະວ່າເຮົາຝາກມື້ນີ້ ມື້ນີ້ເປັນມື້ທີ່ບໍ່ໄດ້ນັບ ເປັນມື້ທີ 1 ນະ ມື້ອື່ນຈຶ່ງເປັນມື້ທີ 1 ເນາະ ແລະ ມື້ວັນທີ 28 ຈຶ່ງກາຍເປັນມື້ທີ່ຈ່າຍເງິນຄັ້ງແລກໃຫ້ເຮົາ ແລະກໍເວລາສິ້ນສຸດສັນຍາແມ່ນເວລານີ້ເນາະ ເວລາສິ້ນສຸດສັນຍາເວລານີ້ ເດືອນໃດ ວັນທີ ເດືອນປີໃດ ມັນບອກໃຫ້ເຮົານະ Exchange ບອກໃຫ້ເຮົາລະອຽດແລ້ວນະ ແລະເວລາໃດທີ່ເຮົາສາມາດເຄມເງິນກ້ອນຂອງເຮົາກັບໄດ້ເນາະ ຕົ້ນທຶນຂອງເຮົາແມ່ນເວລາຢູ່ລຸ່ມນີ້ນະ ນີ້ ສຸດທ້າຍນີ້ນະ ຫຼັງຈາກທີ່ເຮົາຖືວ່າເງື່ອນໄຂເຂົ້າເປົ້າແລ້ວ ເຮົາຕົກລົງແລ້ວ ເຮົາກໍ confirm ນະ ເຮົາກໍ confirm ໄປເລີຍນະ ແລ້ວກໍບາງເທື່ອມັນຈະຢືນຢັນອີກຂັ້ນຕອນໜຶ່ງ ແລ້ວກໍມັນຈະສັນຍາໃຫ້ເຮົາໄດ້ເລີຍເນາະ ໃນການ earn ເນາະ ຝາກເນາະ. ເມື່ອເຮົາຝາກແລ້ວ ເຮົາຢາກມາເບິ່ງວ່າ ເອ ເຮົາຝາກແລ້ວເນາະ ເງິນຂອງເຮົາມາຢູ່ໃສວະເນາະ statement ມັນຢູ່ໃສວະເນາະ ບາງຄົນກໍບໍ່ໄດ້ຈື່ປານໃດເດ້ເນາະ ເຮົາກໍມາເບິ່ງຍ້ອນຫຼັງໄດ້ເລີຍນະ ມາຕົງນີ້ ຕົງນີ້ເລີຍນະ ນີ້ ເຮົາທຳອິດ ເຮົາກໍມາເມນູ ຖ້າວ່າສົມມຸດເຮົາໄປເມນູອື່ນໆ ໄປເມນູນີ້ແລ້ວ ໄປເບິ່ງນີ້ເບິ່ງນັ້ນ ເບິ່ງການເທຣດ ເບິ່ງຟິວເຈີ ໄປພອດອື່ນໆເນາະ ເຮົາກໍກັບມາໃນ wallet ຂອງຕົວເອງ ແລ້ວກໍກັບມາທີ່ earn ຕົງນີ້ເນາະ earn ເນາະ ແລ້ວກໍມາເບິ່ງເງື່ອນໄຂຂອງເຮົາເນາະ ຖ້າເຮົາ earn ແນວໃດເນາະ ຖ້າເຮົາ earn ແລ້ວມັນຈະມີ statement ອອກມາແບບໃດເນາະ. ຕົວຢ່າງວ່າຂ້າພະເຈົ້າ earn ເນາະ ແບບນີ້ເດ້ ເມື່ອກີ້ນີ້ຖ້າວ່າຜູ້ໃດ earn USDT ມັນກໍອອກ USDT ມານີ້ເນາະ USDT ເນາະ ຂ້າພະເຈົ້າກໍ earn Bitcoin ກໍ earn ACT ກໍ earn ນະ earn ຫຼາຍສິນຊັບນະ ແຕ່ວ່າຖ້າວ່າເຮົາ earn USDT ມັນຈະອອກມານີ້ ເຮົາຢາກຮູ້ວ່າມັນສັນຍາໄດ້ຈັກເປີເຊັນເນາະ ຂ້າພະເຈົ້າບໍ່ໄດ້ຫຼາຍດອກ ຕອນນັ້ນຍັງບໍ່ໄດ້ຂຶ້ນຮອດລະດັບນີ້ເນາະ ໄດ້ແຕ່ 29% ເທົ່ານັ້ນ ແລະກໍຈຳນວນ ຖ້າເຮົາ earn ເທົ່າໃດ ມັນອອກບອກມານີ້ເນາະ ແລະກໍມັນຈ່າຍໃຫ້ເຮົາໝົດແລ້ວເທົ່າໃດເນາະ ຢູ່ນີ້ເນາະ ແລະມັນວັນ 120 ວັນ ເຮົາໄດ້ 77 ວັນແລ້ວ ອັນນີ້ມັນບອກລາຍລະອຽດໃຫ້ເຮົາ. ຖ້າວ່າລະອຽດກວ່ານີ້ອີກ ເຮົາກໍກົດໃນ holding ຕົວນີ້ເນາະ holding ຕົວນີ້ເລີຍ ນີ້ holding ຕົວນີ້ ແລ້ວກໍເຮົາຈະເຫັນວ່າ 120 ວັນນະ ແລະມູນລະຄ່າຂອງເຮົາທັງໝົດທີ່ເຮົາ earn ເທົ່ານີ້ນະເນາະ ແລ້ວກໍສັນຍາການຈ່າຍ ແລ້ວກໍໄລຍະວັນເທົ່ານີ້ນະ ສັນຍາເທົ່ານີ້ນະເນາະ ດອກເບ້ຍທີ່ໄດ້ມາເທົ່ານີ້ນະ ແລະທຸກມື້ເພິ່ນຈ່າຍໃຫ້ເຮົາແມ່ນ 16 ນີ້ນະເນາະ 16.9 ນະ ວັນທີເລີ່ມຕົ້ນແມ່ນວັນທີນີ້ນະ ວັນທີກຳລັງຈ່າຍແມ່ນວັນທີນີ້ນະ ວັນທີສຳເລັດວັນທີນີ້ນະເນາະ ວັນທີທີ່ເຮົາກັບເຄນເອົາເງິນຕົ້ນຂອງເຮົາໄດ້ແມ່ນວັນທີເດືອນປີນີ້ນະເນາະ ລະອຽດນະ ຢູ່ນີ້ນະ ບລັອກເຊນນີ້ເຂົາເຈົ້າໃຫ້ເຮົາລະອຽດເລີຍເນາະ ທຸກຢ່າງລະອຽດເນາະ. ໂອເຄ ນີ້ແມ່ນເຮົາກວດສອບເງິນຂອງເຮົາ ຫຼັງຈາກເຮົາເອົາມາຝາກແລ້ວ ຫຼັງຈາກເຮົາເອົາມາ earn ເຮົາມາຝ ຝາກເຂົ້າມາ exchange ອີກຂັ້ນຕອນໜຶ່ງເນາະ ແລ້ວເຮົາມາຝາກກິນດອກອີກຂັ້ນຕອນໜຶ່ງນະ. Earn ກັບຝາກກິນດອກນີ້ອັນດຽວກັນນະ. ຫຼັງຈາກທີ່ເຮົາ earn ແລ້ວ ແລ້ວເຮົາມາເບິ່ງ statement ຂອງມັນເນາະ ແຕ່ມື້ທີ່ເຂົາເຈົ້າຈ່າຍລະເນາະ ເຮົາບໍ່ຮູ້ວ່າຈ່າຍຢູ່ໃສ ເຮົາບໍ່ຮູ້ ເຮົາກວດເບິ່ງຢູ່ໃສເນາະ ເຮົາຕ້ອງໄປກວດເບິ່ງຢູ່ໃນກະເປົາ Spot Wallet ເດີ. ມາຕົວນີ້ເນາະ ມາຕົວນີ້ເນາະ ອີກຄັ້ງໜຶ່ງເນາະ Spot Wallet ເນາະ ນີ້ໆໆ ກະເປົາ Spot Wallet ຕົວນີ້ເນາະ ເຮົາມາກວດເບິ່ງກະເປົາ Spot Wallet ໄປບ່ອນອື່ນເຮົາບໍ່ເຫັນນະ. ຢູ່ອື່ນເຮົາກໍເຫັນຢູ່ ແຕ່ວ່າເຮົາເຫັນແຕ່ statement ນະ ເຮົາບໍ່ເຫັນອັນນ່າ ເງິນທີ່ອອກມາ ໂຜອອກມາແທ້ໆນະເນາະ ທີ່ເຮົາສາມາດໂອນອອກໄດ້ ເຮົາສາມາດໃຊ້ໄດ້ນະ. ແຕ່ວ່າເຮົາຈະໂອນອອກໄດ້ ຫຼື ໃຊ້ໄດ້ ແມ່ນຕ້ອງມາກະເປົາ Spot Wallet ຕົວນີ້ນະ Spot Wallet ຕົວນີ້ ປຸບ ເຮົາຈະເຫັນວ່າສິນຊັບຂອງເຮົາຢູ່ໃສເນາະ ເຮົາກໍເລື່ອນມັນນັ້ນແຫຼະເນາະ ສິນຊັບເຮົາລຽນກັນແຖວນີ້ແຫຼະ. ແຕ່ວ່າຂ້າພະເຈົ້ານີ້ຫາກໍໂອນ USDT ອອກນະ ສະນັ້ນຊິບໍ່ເຫັນ USDT ຢູ່ນີ້ເນາະ ຍັງສູນຢູ່. ຖ້າວ່າເຂົາເຈົ້າຈ່າຍກໍຢູ່ນີ້ແຫຼະເນາະ ເຫັນສິນຊັບເນາະ. ຕົວຢ່າງເຂົາເຈົ້າຈ່າຍຢູ່ໃສ ຕົວຢ່າງຈ່າຍມາຄືກັບຫຼຽນ ACT ເນາະ ACT ນີ້ມື້ວານນີ້ໂອນອອກໝົດແລ້ວນະ ມື້ເຊົ້ານີ້ຫາກໍໄດ້ມາເນາະ ເຮົາຫາກໍໄດ້ມາເນາະ. ຖ້າວ່າເຮົາໄດ້ເງິນຫຼາຍປານໃດ ມັນຈະອອກມາຢູ່ໃນນີ້ ລວມສິນຊັບຂອງເຮົາເນາະ. ທີ່ຈິງເຮົາໄດ້ 50 ກວ່າຫຼຽນຕໍ່ມື້ນະ ແຕ່ວ່າເຂົາເຈົ້າອັນນັ້ນ ເຮົາໂອນອອກແລ້ວ ເຮົາໂອນ USDT ອອກແລ້ວ ກໍເລີຍຍັງເຫຼືອ 32 ມັນຈະສະແດງອອກມາຢູ່ນີ້ເນາະ. ແລ້ວກໍເຮົາຢາກຮູ້ລາຍລະອຽດ ເຮົາກໍຕິກໃສ່ເນາະ ມັນກໍບອກມານີ້ເດ້ USDT ມັນຈ່າຍ 267 ແຕ່ວ່າທຽບເປັນເງິນໂດລາກໍ 27 ໂດລານີ້ເນາະ. ສິນຊັບອື່ນໆເດ້ ມັນຈ່າຍອອກມາ Bitcoin ມັນຈ່າຍອອກມາກໍຄ້າຍໆຄືກັນເລີຍນະ ທຸກຢ່າງຄ້າຍໆຄືກັນ. ເປັນ USDT ມັນກໍອອກມາຢູ່ນີ້ ຄ້າຍໆຄືກັນນີ້ເລີຍເນາະ. ເມື່ອເຮົາໄດ້ແລ້ວ ເຮົາຢາກຖອນເນາະ ເຮົາຊິຖອນແບບໃດເນາະ ເຮົາກໍກົດຖອນແລ້ວແຫຼະເນາະ. ຍາວແລ້ວ ຂ້າພະເຈົ້າຊິໄປເຮັດຄລິບຖອນເນາະ ອີກຄລິບໜຶ່ງນະ. ຝາກຕິດຕາມເດີ. ໂອເຄ ຈົບສ່ຳນີ້.